ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງຂ່າວທຳອິດນີ້ເຮົາມາຕິດຕາມກັນທີ່ ກອງປະຊຸມປະກາດການສ້າງຕັ້ງສະພາທິດສະດີສູນກາງສຳລັບອາຍຸການ 2026 ຫາ 2031. ໃນວັນທີ 10 ມີນາ 2026 ນີ້, ທ່ານເລຂາທິການໃຫຍ່ໂຕເລິມ ໄດ້ເປັນປະທານກອງປະຊຸມເພື່ອປະກາດການຕັດສິນໃຈຂອງກົມການເມືອງ ໃນການສ້າງຕັ້ງສະພາທິດສະດີສູນກາງອາຍຸການ 2026 ຫາ 2031 ທີ່ກອງປະຊຸມສະຫາຍ ຮວງຈຸງຍຸງ ສະມາຊິກຄະນະກຳມະການສູນກາງພັກ, ຮອງຫົວໜ້າຄະນະປະຈຳຂອງພະແນກຈັດຕັ້ງສູນກາງ ໄດ້ປະກາດການຕັດສິນໃຈຂອງກົມການເມືອງ ກ່ຽວກັບການສ້າງຕັ້ງສະພາທິດສະດີສູນກາງອາຍຸການ 2026 ຫາ 2031 ແລະ ການຕັດສິນໃຈຂອງຄະນະເລຂາທິການກ່ຽວກັບອົງປະກອບຂອງສະພາທິດສະດີສູນກາງ. ອີງຕາມການຕັດສິນໃຈ, ສະພາທິດສະດີສູນກາງແມ່ນອົງການໜຶ່ງທີ່ຂຶ້ນກັບສະຖາບັນການເມືອງແຫ່ງຊາດໂຮຈິມິນ. ໃນໂອກາດນີ້, ເລຂາທິການໃຫຍ່ທ່ານໂຕເລິມ ໄດ້ສະແດງຄວາມຊົມເຊີຍຢ່າງອົບອຸ່ນຕໍ່ສະພາທິດສະດີສູນກາງໃນໄລຍະໃໝ່ ແລະ ອວຍພອນໃຫ້ສະພາປະຕິບັດໜ້າທີ່ສຳຄັນທັງໝົດທີ່ໄດ້ຮັບມອບໝາຍຈາກພັກລັດ ແລະ ປະຊາຊົນ. ໃນໂອກາດນີ້, ທ່ານເລຂາທິການໃຫຍ່ໄດ້ຊົມເຊີຍ, ສະແດງຄວາມຂອບໃຈ ແລະ ຂອບໃຈຕໍ່ສະພາທິດສະດີສູນກາງ ສຳລັບການປະກອບສ່ວນທີ່ສຳຄັນໃນໄລຍະປີ 2021 ຫາ 2026. ຂໍ້ຂັດແຍ່ງທາງທະຫານຢູ່ຕາເວັນອອກກາງກຳລັງສົ່ງຜົນກະທົບຢ່າງຫຼວງຫຼາຍຕໍ່ຕະຫຼາດພະລັງງານໂລກ, ເຮັດໃຫ້ລາຄານ້ຳມັນ ແລະ ນ້ຳມັນແອັດຊັງເພີ່ມຂຶ້ນຢ່າງໄວວາໃນຫຼາຍປະເທດ. ເພື່ອຮັບມືກັບລາຄານ້ຳມັນແອັດຊັງທີ່ເພີ່ມຂຶ້ນສູງສຸດເປັນປະຫວັດການ, ຫວຽດນາມກຳລັງປະຕິບັດມາດຕະການຕ່າງໆຢ່າງຕັ້ງໜ້າ ເພື່ອຮັບປະກັນການສະໜອງນ້ຳມັນເຊື້ອໄຟ, ຮັກສາສະຖຽນລະພາບຂອງຕະຫຼາດພາຍໃນປະເທດ ແລະ ຮັກສາຄວາມໝັ້ນຄົງດ້ານພະລັງງານແຫ່ງຊາດ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວທັງໝົດທີ່ທາງພາກຂ່າວຕ່າງປະເທດໄດ້ນຳມາສະເໜີຕໍ່ກັບບັນດາທ່ານ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.